ມື້ນີ້ກໍໄດ້ເຫັນຈົນໄດ້ເນາະ ສອນໄຊ ສີພັນດອນ ມັນໄປລົງພື້ນທີ່ເມືອງຄົງເຊໂດນເນາະ ເອົາຂອງເອົາຫຍັງໄປຊ່ອຍເຫຼືອປະຊາຊົນ ມັນຊິພໍໄດ້ພໍເທົ່າໃດເນາະ. ໂອ້ຍ ກໍຂອບໃຈນຳມຶງເດີ ທີ່ໄປຊ່ອຍເຫຼືອປະຊາຊົນເດີນະ ສອນໄຊ ສີພັນດອນ ທີ່ມຶງຍັງເຫັນນັ້ນນະ ຄວາມທຸກຍາກ ແຕ່ມັນກໍຍັງບໍ່ພໍເດ້ສ່ຳນັ້ນນະ ເຂົ້າໃຈບໍ່? ສິ່ງທີ່ເຂົາສູນເສຍ ສິ່ງທີ່ເຂົາເສຍຫາຍ ຫຼາຍໆສິ່ງຫຼາຍໆຢ່າງ ມັນກໍຍັງບໍ່ພໍ ສິ່ງທີ່ພວກມຶງຫັ້ນນະ ເຮັດໃຫ້ປະເທດຊາດບ້ານເມືອງນັ້ນລົ້ມຈົມໃນນ້ຳບາດານຂະໜາດນັ້ນນະ ເຂົ້າໃຈບໍ່? ມັນຍັງບໍ່ພໍໃດ໋ ອັນນ່າ ສອນໄຊ ສີພັນດອນ ມຶງຕ້ອງຊ່ອຍເຫຼືອຫຼາຍກວ່າຫັ້ນນະ ທັງເງິນ ທັງຂວັນກຳລັງໃຈ ເຮັດຂວັນກຳລັງໃຈຫຍັງຕ່າງໆ ມຶງຕ້ອງໄດ້ ມຶງຕ້ອງເຮັດໄດ້ນະ ສອນໄຊ ສີພັນດອນ ບໍ່ແມ່ນຊິລົງໄປສ່ຳນັ້ນຊື່ໆໃດ໋. ກໍຍັງດີທີ່ມຶງຍັງລົງໄປ ກໍຍັງດີ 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 ແຕ່ວ່າລົງໃຫ້ມັນນັ້ນນະ ທົ່ວພື້ນທີ່ນີ້ໄດ໋ ບໍ່ແມ່ນຊິລົງແຕ່ໃນແຖວອັນນ່າ ເມືອງຄົງເຊໂດນໄດ໋ ເຂົ້າໃຈບໍ່? ໂອ້ຍ ຊິລົງແຕ່ແຖວນັ້ນໄດ໋ ເຈົ້າຕ້ອງໄປແດ່ ທາງສະຫວັນນະເຂດກໍພຸ້ນ ແຖວເມືອງພີນບໍ ແຖວເມືອງຈຳພອນບໍ ສະຫວັນນະເຂດກໍໄດ້ ບັກຫຼາຍໆ ທີ່ວ່າຖືກຜົນກະທົບຫັ້ນນະ ກໍຕ້ອງໄປເບິ່ງໄດ໋ ກໍຕ້ອງໄປແຈກຢາຍເຂົ້າປາອາຫານແຫ້ງ ເຂົ້າສານອາຫານແຫ້ງ ອັນນ່າ ໝີ່ໄວໆ ຫຍັງຕ່າງໆ ປາກະປ໋ອງ ເອີຍ ທຸກສິ່ງທຸກຢ່າງລະໄປ ໄປຊ່ອຍເຂົາ ຕ້ອງໄປເບິ່ງເຂົາ ຫຼືແຖວພາກເໜືອອີກເດ້ ແຖວແຂວງຄຳມ່ວນອີກເດ້ ນ້ຳເຂື່ອນນ້ຳຫຍັງ ອັນນັ້ນ ລົງມານັ້ນ ໄຫຼລົງມາຖ້ວມເຂົານະ ຄວາມເສຍຫາຍ ເຂົາໄປກວດເບິ່ງວ່າຄວາມເສຍຫາຍ ເມື່ອນະ ປະເມີນວ່າມັນເສຍຫາຍເທົ່າໃດແຕ່ລະຫຼັງຄາເຮືອນ ໃຫ້ເຂົາໄລ່ມາ ແລ້ວກໍຊ່ອຍເຫຼືອເຂົາ ເອົາເງິນໃຫ້ເຂົາ ກໍເທົ່ານັ້ນ ແລ້ວເຂົາກໍໄປຊື້ເຄື່ອງຊື້ຂອງມາໃຊ້ມາຈ່າຍຢູ່ໃນຄອບຄົວ ມັນແນວນັ້ນ ເຂົ້າໃຈບໍ່ນະ ສອນໄຊ ສີພັນດອນ ກໍດີທີ່ໂຕເຮັດແບບນີ້ອອກໄປ ເຮົາກໍສັນລະເສີນນຳເດີ ທີ່ໂຕຍັງເຮັດຫັ້ນນະ ເຂົ້າໃຈບໍ່? ໄປ ດີແລ້ວ ເຮັດຕໍ່ໄປ ເຂົ້າໃຈບໍ່? ມັນຈັ່ງຊິໄດ້ໃຈປະຊາຊົນ ຄັນໂຕບໍ່ເຮັດນີ້ນະ ມັນບໍ່ໄດ້ໃຈປະຊາຊົນໃດ໋ ສອນໄຊ ສີພັນດອນ. ເອົ້າ ຈັ່ງໃດກໍຊ່ອຍໃຫ້ມັນທົ່ວເຖິງ ໃຫ້ມັນຮອດ ອັນນ່າ ມືປະຊາຊົນ ເຂົ້າໃຈບໍ່? ໃຫ້ມັນຮອດມືປະຊາຊົນເດ້ ເຄື່ອງທີ່ຊ່ອຍນະ ເຂົ້າໃຈບໍ່? ເງິນ 19 ຕື້ໂດລາ 19 ຕື້ບາດນະ 19 ຕື້ກີບ ບໍ່ແມ່ນ ເງິນທີ່ 19 ຕື້ກີບ ອັນນ່າ ບໍລິສັດເອກະຊົນເຂົາຊ່ອຍເຫຼືອນະ ກະເອົາໄປຊ່ອຍປະຊາຊົນເດີ ໃຫ້ມັນຮອດໄມ້ຮອດມືປະຊາຊົນເດີ ຢ່າສູ່ເຂົ້າກະເປົາລູກເມຍເຈົ້າຂອງເດ້ ເຂົ້າໃຈບໍ່? ຕ້ອງກວດສອບທຸກບາດທຸກສະຕາງ ທຸກອັນນ່າກີບ ໃຫ້ມັນຮອດມືປະຊາຊົນ ເຂົ້າໃຈບໍ່? ພວກທີ່ເຂົາຕົກທຸກໄດ້ຍາກອີ່ຫຼີຫຼໍຫັ້ນນະ ເຂົາຕ້ອງການ ເຂົ້າໃຈບໍ່? ເອົາ ເທົ່ານັ້ນ ກະຂໍໃຫ້ຊ່ອຍເຫຼືອແບບນີ້ຕະຫຼອດໄປ ເອົາ ເທົ່ານັ້ນ.